ຈົ້າໜ້າທີ່ບໍ່ແກ້ວລົງກວດຕະຫຼາດ ພົບອາຫານແຊ່ແຂງປົນເປື້ອນສານຟໍມາລິນ ອັນຕະລາຍເຖິງຊີວິດ. ການເລືອກຊື້ອາຫານໃນຊີວິດປະຈຳວັນ, ໂດຍສະເພາະອາຫານແຊ່ແຂງທີ່ເບິ່ງສະອາດສົດໃໝ່, ບາງຄັ້ງອາດມີໄພງຽບທີ່ເຮົາຄາດບໍ່ເຖິງ. ເມື່ອວັນທີ 8 ເມສາ 2025 ທີ່ຜ່ານມານີ້, ເຈົ້າໜ້າທີ່ຈາກພະແນກອຸດສາຫະກຳ ແລະ ການຄ້າ ຮ່ວມກັບຂະແໜງການຄ້າພາຍໃນ ສົມທົບກັບພະແນກສາທາລະນະສຸກ, ຂະແໜງອາຫານ ແລະ ຢາ ໄດ້ລົງເຂົ້າກວດກາຮ້ານຄ້າຈຳໜ່າຍອາຫານແຊ່ແຂງ ພາຍໃນຕະຫຼາດວັງວິວ ແລະ ຕະຫຼາດສີດອນມີ ລວມເຖິງຮ້ານຄ້າບໍລິເວນໃກ້ຄຽງ. ຜົນຈາກການກວດກາພົບວ່າ ມີອາຫານແຊ່ແຂງສາມລາຍການທີ່ປົນເປື້ອນສານຟໍມາລິນ ໄດ້ແກ່ ປາໝຶກກອບ ນ້ຳໜັກ 12.7 ກິໂລກຣາມ, ມູນຄ່າ 826,000 ກີບ, ສອງ ຍໍຂາວ ນ້ຳໜັກ 33 ກິໂລກຣາມ, ມູນຄ່າ 3,630,000 ກີບ, ສາມ ໄສ້ຕັນ ນ້ຳໜັກ 2 ກິໂລກຣາມ, ມູນຄ່າ 200,000 ກີບ. ຟໍມາລິນເປັນສານເຄມີທີ່ມັກຖືກໃຊ້ເປັນສານກັນບູດໃນທາງກົດໝາຍ, ແມ່ນຫ້າມໃຊ້ຜະສົມ ຫຼື ສີດເຂົ້າກັບອາຫານໂດຍເດັດຂາດ, ເພາະວ່າເປັນສານອັນຕະລາຍທີ່ສົ່ງຜົນຕໍ່ສຸຂະພາບ ເຊັ່ນ ເຮັດໃຫ້ເຈັບທ້ອງ, ລະຄາຍເຄືອງພາຍໃນຮ່າງກາຍ ແລະ ຫາກບໍລິໂພກເລື້ອຍໆ ອາດນຳໄປສູ່ພະຍາດຮ້າຍແຮງ ເຊັ່ນ ມະເຮັງໄດ້. ເຈົ້າໜ້າທີ່ໄດ້ດຳເນີນການຍຶດອາຫານແຊ່ແຂງທີ່ກວດພົບສານຟໍມາລິນທັງໝົດ ເພື່ອນຳໄປທຳລາຍ, ພ້ອມທັງຂຽນບົດບັນທຶກຄວາມຜິດກັບຮ້ານຄ້າທີ່ນຳສິນຄ້າດັ່ງກ່າວອອກຈຳໜ່າຍ ເພື່ອເປັນການເຕືອນໄພ ແລະ ຢ້ຳເຖິງຄວາມເຂັ້ມງວດໃນການຄວບຄຸມຄວາມປອດໄພດ້ານອາຫານ. ການກວດພົບສານຟໍມາລິນໃນອາຫານຄັ້ງນີ້ ຖືເປັນໜຶ່ງໃນສັນຍານເຕືອນທີ່ເຮັດໃຫ້ຜູ້ບໍລິໂພກຫັນມາໃສ່ໃຈກວດສອບແຫຼ່ງທີ່ມາຂອງອາຫານຫຼາຍຂຶ້ນ ກ່ອນຕັດສິນໃຈຊື້ບໍລິໂພກ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.